ສະບາຍດີທຸກຄົນ, ທັກທາຍສະບາຍດີຈາກປະເທດຝຣັ່ງເສດທຸກຄົນ. ມື້ນີ້ເປັນວັນເສົາ, ສາວຕິກກໍຢູ່ກັບລູກຫົວໝຸ່ນຄືເກົ່າ, ເພາະວ່າມື້ນີ້ເຄວິນເຮັດວຽກຕັ້ງແຕ່ 8 ໂມງເຊົ້າ ແລ້ວກະຊິເລີກວຽກປະມານ 7 ໂມງແລງ. ສາວຕິກກໍໄດ້ຢູ່ກັບລູກໝົດມື້. ໂອ້ ໂບງ ມື້ນີ້ສາວຕິກມີແຜນວ່າຊິພາລູກອອກໄປນອກວ່າຊັ້ນເດ, ຖ້າວ່າອາກາດດີ, ເພາະວ່າປົກກະຕິທຸກໆວັນເສົາວັນອາທິດຝົນຊິຕົກຕະຫຼອດ. ເພາະວ່າອີກຢ່າງໜຶ່ງ ຕອນນີ້ລູກຊາຍສາວຕິກກຳລັງໃຫຍ່, ກຳລັງມີຄວາມຄິດເປັນຂອງຕົວເອງແລ້ວທຸກຄົນ, ແບບບໍ່ມັກຢູ່ບ້ານ, ຢາກອອກໄປນອກຕະຫຼອດ, ຢາກຫຼິ້ນກິດຈະກຳ, ຢາກມີກິດຈະກຳເຮັດຕະຫຼອດຈັ່ງຊີ້ນະ. ແຕ່ກໍຄືວ່າລູກສອງຄົນສາວຕິກເອົາບໍ່ລອດ, ຖ້າຊິພາອອກໄປນອກ ຢ້ານເຮົາຄຸມເຂົາບໍ່ໄດ້, ອອກໄປທາງນອກກໍຢ້ານອັນຕະລາຍຮອບດ້ານ. ກໍບັງເອີນວ່າມື້ນີ້ເປັນມື້ບຸນ, ບຸນຢູ່ໃນເມືອງນະທຸກຄົນ. ບຸນໂຕນີ້ທຸກໆປີ, ທຸກຄົນຈື່ບໍ່ ຄລິບກ່ອນທີ່ສາວຕິກເຮັດຄລິບໄປ ອັນຍ່າງໄປຮັບລູກ ທີ່ອັນສາວຕິກເຫັນຍົນວືນວັນວືນວັນຢູ່ທ້ອງຟ້າທຸກຄົນ, ທີ່ສາວຕິກຄິດວ່າເກີດສົງຄາມ, ກໍຄືມື້ນັ້ນຫັ້ນເປັນມື້ຊ້ອມຂອງເຂົາ, ແຕ່ມື້ນີ້ລະເປັນມື້ບຸນແທ້ໆ. ແຕ່ວ່າລູກສາວຕິກຫັ້ນລະຮູ້, ເພິ່ນຟັງຢູ່ໂຮງຮຽນມາແນ່ເນາະ, ນາຍຄູກໍເວົ້າ ໝູ່ກໍເວົ້າ. ແລ້ວບັດນີ້ລູກຊາຍເພິ່ນກໍເລີຍມີແຜນໄວ້ແລ້ວ, ຊວນແມ່ ໂອເຄ ມາ ມາ ມື້ອື່ນເຮົາໄປເບິ່ງບຸນເນາະ ວ່າຊັ້ນ. ສາວຕິກກໍຕົກລົງໄວ້ແລ້ວ. ສາວຕິກກໍເວົ້າວ່າ ໂອເຄ ຖ້າອາກາດດີຊິໄປເບິ່ງນຳກັນ, ຊິຍ່າງໄປນຳກັນທັງສາມຄົນ ວ່າຊັ້ນ. ແຕ່ວ່າສາວຕິກກໍຮູ້ຢູ່ໃນໃຈແລ້ວ ບໍ່ໄປດອກ, ເພາະວ່າຄົນຫຼາຍ ຢ້ານຊິເສຍກັນ, ຄົນຫຼາຍອີ່ຫຼີເດ້ທຸກຄົນເນາະ. ສາວຕິກກໍໄປແຕ່ມື້ປີທຳອິດ ແລ້ວກໍບໍ່ໄປຈັກເທື່ອ. ຄົນຫຼາຍ ໃກ້ແອອັດເລີຍ, ຄົນແບບມັນຄົນຫຼາຍອີ່ຫຼີກິໂລນີ້ແຫຼະ. ສາວຕິກເຄີຍເຮັດຄລິບວິດີໂອໃຫ້ທຸກຄົນເບິ່ງແລ້ວເນາະ, ຕອນທີ່ລູກຊາຍຍັງນ້ອຍ. ຊິພາລູກຢູ່ບ້ານເບິ່ງຢູ່ເຮືອນກໍຊິເຫັນສະບາຍດອກ, ເພາະວ່າເຂົາເຈົ້າບິນຢູ່ທ້ອງຟ້ານີ້ທຸກຄົນຫັ້ນແຫຼະ. ໂຊກດີແຕ່ວ່າມື້ນີ້ເຄວິນໂທມາຫາ ປະມານ 11 ໂມງແລ້ວ, ເຄວິນເພິ່ນໂທມາຫາ ແລ້ວກໍໃຫ້ລູກລົມ, ກໍເລີຍແບບໄດ້ບ່ຽງເບນຄວາມສົນໃຈຂອງລູກ, ບໍ່ໃຫ້ລູກຄິດວ່າ ໂອເຄ ຕ້ອງໄປບຸນຈັ່ງຊີ້ແນ່, ເພາະວ່າເຄວິນລາວກໍເຂົ້າໃຈສາວຕິກວ່າ ຊິເບິ່ງລູກບໍ່ລອດຈັ່ງຊີ້ນະ. ອີກຢ່າງເຄວິນລາວກໍບໍ່ໄດ້ມັກໃຫ້ສາວຕິກອອກໄປໃສກັບລູກຈັ່ງຊີ້ນະ, ລາວວ່າເປັນຫ່ວງຄວາມປອດໄພ ຄືວ່າໃນຢ້ານຫັ້ນແຫຼະ. ຂຶ້ນຊື່ວ່າຢູ່ປະເທດຝຣັ່ງເສດລະທຸກຄົນເອີຍ, ບໍ່ເປັນຕາເຊື່ອດອກວ່າ ແມ່ນຢູ່ຄົນຝຣັ່ງເສດບໍ່ໄດ້ຢຽດອັນເຊື້ອຊາດ, ບໍ່ໄດ້ບໍ່ມັກຄົນຕ່າງປະເທດ, ແຕ່ມັນກໍມີຫຼາຍເຊື້ອຊາດທີ່ປົນເປ. ແມ່ຍ່າກັບພໍ່ປູ່ລະຊິມັກອັນຕິດຕາມຂ່າວແບບນີ້ຕະຫຼອດ, ເພາະວ່າຢູ່ຝຣັ່ງເສດລະສ່ວນຫຼາຍມັນຊິເກີດເລື່ອງແບບນີ້ຕະຫຼອດ, ເພາະວ່າຄົນສີຜິວລະຄົນຕ່າງປະເທດທຸກຄົນມາສ້າງບັນຫາຄວາມວຸ່ນວາຍໃຫ້ຢູ່ປະເທດຝຣັ່ງເສດຫຼາຍຈັ່ງຊີ້ນະ. ມັນກໍເລີຍເຮັດໃຫ້ຄົນຝຣັ່ງເສດສ່ວນຫຼາຍ ບໍ່ໄດ້ສ່ວນຫຼາຍດອກ, ກໍຄົນສ່ວນຫຼາຍແຫຼະນະ ບໍ່ໄດ້ມັກຄົນຕ່າງປະເທດຫຼາຍຈັ່ງຊີ້ນະທຸກຄົນ. ແບບເຂົາເຈົ້າກໍເໝົາລວມໝົດເລີຍຄົນຕ່າງປະເທດ. ເອີ້ນເຮົາກໍເປັນຄົນຕ່າງປະເທດເດີ, ເຮົາກໍຕ້ອງແບບລະວັງຕົວເປັນທຳມະດາວ່າຊັ້ນຊະ. ຫັ້ນແຫຼະ ໂຊກດີທີ່ເຄວິນເພິ່ນໂທຫາ ເພາະວ່າເພິ່ນຫິວວ່າຊັ້ນ, ຫິວແທ້ຫິວວ່າ ມີລູກຄ້າຫຼາຍພິລຶກພິໂລວ່າຊັ້ນ. ເພິ່ນໂທມາ ສາວຕິກກໍກຳລັງເຮັດອາຫານໃຫ້ລູກກິນ. ມື້ນີ້ສາວຕິກກໍເຮັດເປັດ ລະເປັນເປັດແຊ່ແຂງນັ້ນແຫຼະໃຫ້ລູກກິນ. ເຄວິນກໍຖາມ ມີຫຍັງໃຫ້ຂ້ອຍກິນບໍ່? ສາວຕິກກໍເລີຍວ່າບໍ່ມີ. ລະເພິ່ນລະຖາມ ເຮັດຫຍັງໃຫ້ກິນແດ່ດູວ່າຊັ້ນ, ເຮັດແບບລູກໄດ້ບໍ່? ລະສາວຕິກກໍເລີຍໜ້າບູດ ເຮັດແບບບໍ່ພໍໃຈ. ລະສາວຕິກກໍເລີຍຖາມ ຕອນຂ້ອຍເຮັດວຽກ ເຈົ້າເຄີຍເຮັດອາຫານໃຫ້ຂ້ອຍກິນບໍ່? ເພາະວ່າເຄວິນກັບສາວຕິກລະຊິແບບນີ້ ທຸກຄົນຊິເວົ້າແບບເປີດເຜີຍ ເປີດອົກລົມກັນຈັ່ງຊີ້ນະ, ບໍ່ຕ້ອງມາແອບແບ້ວໃສ່ກັນ, ແບບເປັນຄູ່ທີ່ເທົ່າທຽມ ທຸກຢ່າງກໍຕ້ອງເທົ່າທຽມກັນເລີຍນະ ຈັ່ງຊີ້. ລະກໍເລີຍບໍ່ໄດ້ມີບັນຫາ ອັນນີ້ແບບທຳມະດາ. ອັນນີ້ເປັນຄູ່ຂອງສາວຕິກທຸກຄົນ. ສາວຕິກຄິດວ່າຄູ່ອື່ນໜ້າຈະບໍ່ເວົ້າເນາະແບບນີ້, ແຕ່ສາວຕິກເວົ້າໄປເລີຍນະ. ສາວຕິກຖາມວ່າ ຕອນຂ້ອຍເຮັດວຽກ ເຈົ້າບໍ່ໄດ້ເຮັດອາຫານໃຫ້ຂ້ອຍທຸກມື້ທຸກມື້ເດີ. ນັ້ນແຫຼະ ລະກະສະຫຼຸບລວມແລ້ວ ສາວຕິກກໍເລີຍເຮັດອັນນັ້ນໃຫ້ເພິ່ນກິນ, ເຮັດອີ່ຫຍັງວະ ເຮັດອັນແມັດໂປເຕໂຕ້ຫັ້ນນະທຸກຄົນ ກັບສະເຕັກໃຫ້ກິນ ລະກະແລ້ວວ່າ. ເພາະວ່າສາວຕິກບໍ່ໄດ້ເປັນແມ່ບ້ານແມ່ເຮືອນແທ້ເດີທຸກຄົນ, ເປັນຄົນທີ່ຄືວ່າແຫຼະ ເວລາສາວຕິກໃຈດີ ສາວຕິກເຮັດອາຫານ ຢາກເຮັດອາຫານໃຫ້ຜົວ, ແຕ່ສ່ວນຫຼາຍລະຜົວສາວຕິກລາວກໍບໍ່ກິນອາຫານທີ່ສາວຕິກເຮັດຈັ່ງຊີ້ນະ, ອາຫານລາວ. ຊິເວົ້າອີກຢ່າງໜຶ່ງ ຜົວຮິກິນບໍ່ ກໍບໍ່ແມ່ນ, ເພາະວ່າເຂົາບໍ່ມັກ, ເຂົາຄືບໍ່ມັກແບບສາວຕິກ ອາຫານຝຣັ່ງເສດບາງອັນສາວຕິກກໍບໍ່ມັກ. ຫັ້ນແຫຼະ ປົກກະຕິເຄວິນລາວເຮັດວຽກ ລະກໍລາວຊິມີ ແຕ່ລະມື້ລາວຊິມີພັກເບກປະມານ 45 ນາທີທຸກມື້ຈັ່ງຊີ້ນະ. ແບບລາວເຮັດວຽກເຕັມເວລາເລີຍລະທຸກຄົນ, ອາທິດໜຶ່ງໄດ້ຮອດຫຼາຍ 40 ປາຍຊົ່ວໂມງວ່າອາທິດໜຶ່ງ. ແບບສາວຕິກເຮັດ ຕອນທີ່ສາວຕິກເຮັດວຽກກໍຄື 30 ຊົ່ວໂມງຕໍ່ອາທິດ, ແຕ່ອັນນີ້ຖືວ່າເປັນເຕັມຊົ່ວໂມງຫຼາຍ, ຖືວ່າສົມຄວນເຮັດໝົດມື້ໝົດເວັນ. ບາງມື້ກໍເລີ່ມ 9 ໂມງເຊົ້າ ເລີກ 9 ໂມງແລງ. ຫັ້ນແຫຼະ ໂຊກດີແຕ່ວ່າວຽກໂຕນີ້ລາວໄປເຮັດແທນຄົນອື່ນຊື່ໆຊີ້, ໃນພາສາຝຣັ່ງເສດເຂົາເຈົ້າເອີ້ນວ່າ remplacement. ແບບເວລາພະນັກງານປະຈຳເຂົາເຈົ້າລາພັກຮ້ອນຈັ່ງຊີ້ນະທຸກຄົນ, ຕ້ອງມີຄົນມາເຮັດວຽກແທນ. ແຕ່ວ່າເຄວິນເພິ່ນວ່າເຮັດວຽກຢູ່ບ່ອນນີ້ດີວ່າຊັ້ນ, ຖ້າໄດ້ເຮັດວຽກເປັນແບບສັນຍາໄລຍະຍາວໜ້າຈະດີ. ແຕ່ກໍຖ້າເບິ່ງໄປ ເພາະວ່າຕອນນີ້ລາວເຮັດເປັນສັນຍາແຕ່ລະເດືອນ ແຕ່ລະເດືອນເດ້ທຸກຄົນ, ແຕ່ວ່າປົກກະຕິມັນສັນຍາໄລຍະສັ້ນບໍ່ໃຫ້ເກີນສາມສະບັບ, ກໍຄືວ່າຫຼັງຈາກເຮັດສັນຍາໄລຍະສັ້ນສາມສະບັບ ແລ້ວກໍຫົວໜ້າບໍ່ມີທາງເລືອກ ຈຳເປັນຕ້ອງໃຫ້ສັນຍາໄລຍະຍາວວ່າຊັ້ນຊະ. ແລະ ສຳລັບການເຮັດວຽກຢູ່ປະເທດຝຣັ່ງເສດ ບໍ່ວ່າຊິເຮັດວຽກຫຍັງທຸກຄົນ, ແນວຄິດ ຄວາມຄິດຂອງສາວຕິກກໍຄືວ່າ ເປັນພະນັກງານມີແຕ່ໄດ້ປຽບ ແລະ ບໍ່ໄດ້ມີຫຍັງເສຍປຽບ. ຄົນທີ່ເປັນຫົວໜ້າສ່ວນຫຼາຍເສຍປຽບ ເພາະວ່າກົດໝາຍຄຸ້ມຄອງພະນັກງານ. ໃນລົດຂັບໄປວຽກຂອງເຄວິນ. ຂ້ອຍຊິລອງ try ເບິ່ງ. ຄິດເດີ. J'ai été en retard ce matin, je vais essayer de pas être en retard cet après-midi. Et toi, tu me vois comment ? Belle. Belle. Très moche. C'est pas vrai, ta mère, c'est la plus belle du monde. Non, il parlait lui-même. Papa, il est fou amoureux de maman. Je attrape, attrape. Comme au premier jour, plus encore. Mais tu m'as arraché la cheveux. On dit à tout à l'heure, papa. C'est elle qui m'aime moins. ບໍ່ ປາມົວ ໂຊບໍ່ຄືກັນ. Tiens, tiens. Merci. On va aller en haut un peu, on attend, la fête commence, après on descend. Ok ? Et voilà. Voilà. Merde, c'est quoi ce délire, là ? Je l'ai pas tenu, je suis un peu occupé là. Mais c'est quoi ce bordel là ? Faut m'aider, chérie, j'arrive pas à choper cette merde là. Il est con ce sac. Ah, c'est pas con, c'est toi qui es con. Tiens. C'est toi qui fais. Ah, c'est toi qui trompais. C'est qui a fait ça ? C'est celle-là qui a fait ça, hein ? C'est qui fait ça ? Et c'est ໂອ້ໂຫ. Oui, ça va, ça va. C'est normal. ເບິ່ງທ້ອງໃຫຍ່. C'est normal. ຂ້ອຍເບິ່ງອັນວິດີໂອອັນເກົ່າລະ 2 ປີມາກ່ອນລະ ເຈົ້າລະບໍ່ເປັນຕາເບິ່ງເນາະ. ຕອນນີ້ເຈົ້າບໍ່ ຕິບໍ່ມາແຕ່ນຳ. Plus beau. Il est très gentil. Non, c'est quoi, c'est un complot pour m'énerver ou quoi là ? Non, qu'est-ce qu'il y a ? Je l'ai accroché tout à l'heure. C'est ma sœur. Vous voulez pas que j'aille retourner travailler ou quoi ? Oui. C'est raté parce qu'il faut que j'y aille quand même. Si vous allez à vacances. Kani, allez, allez, on peut. Au revoir, ma femme. Allez, bon courage. Katisha, là, arrête de parler. Katisha, c'est trop. C'est Allez, dis à tout à l'heure, papa, dis bon courage à papa. Bon courage. Allez, câlin, câlin, câlin. Câlin aussi, on fait ça. Attention, mais oui, Dani, tu traînes autour de moi. Allez, viens faire câlin, mon amour. Katisha, bébé. Je reviens tôt ce soir, d'accord ? Pas 9 heures, je reviens à 7 heures, d'accord ? 7 heures et demie, je serai là. Câlin, toi, patate. Ah, mais serre pas trop, parce que j'ai mal au... J'ai mal à... ສະແດງໂຊວິດີໂອຊື່ໆ. Allez, go. Ouais. Toi, t'es morte. Putain, t'as vu votre mère comment elle fait ? Elle fait semblant de m'aimer sur TikTok. Je pars, elle m'insulte. Oh. Louis, il est gentil. Tout le monde gentil, toi. Tout le monde est gentil, enfin, pas tout le monde, mais... À ce soir. À ce soir. Ganesh, descends. Tout à l'heure. Tout à l'heure. À ce soir. À ce soir. On t'aime. On t'aime très, très. Méga fort. Tu méga fort. ຫັ້ນນະທຸກຄົນ ເຄວິນເພິ່ນມີເວລາພັກຜ່ອນແບບ 45 ນາທີ ອາຊີ້ແນ່. ສາວຕິກລະບໍ່ເຂົ້າໃຈ ກັບມາເຮັດຫຍັງເຮີ ແບບອາທິດແລ້ວ ສາວຕິກລະຖາມ ເຈົ້າຊິກັບມາເຮັດຫຍັງ ກັບມາລະເຮັດແບບຟຶດຟັດຟຶດຟັດຢູ່ນີ້ ອາຊີ້ນະ. ບັດນີ້ເພິ່ນລະຄຽດໃຫ້ສາວຕິກ ວ່າຊັ້ນ ຄຽດວ່າ ເຈົ້າບໍ່ຢາກເຫັນໜ້າຂ້ອຍບໍ? ເພິ່ນລະເວົ້າວ່າ ຂ້ອຍມັກທີ່ສຸດແລ້ວ ກໍແຄ່ແບບມາກອດ ມາຫອມແກ້ມກັນ ອາຊີ້ ກະແບບມີຄວາມສຸກລະຊີ້ນະ ມີແຮງເຮັດວຽກແລ້ວ. ສາວຕິກກະເວົ້າ ເພາະວ່າບໍ່ຢາກເຫັນລະເຈົ້າໃຈຮ້ອນແບບນີ້ ອາຊີ້ນະ ເພາະສາວຕິກເປັນຄົນເຮັດຫຍັງແບບຄືໃຈຮ້ອນ ອາຊີ້ນະ ກະຄົນໃຈຮ້ອນນັ້ນແຫຼະ ກະສະມື້ອາທິດແລ້ວກະເລີຍຮ້າຍກັນ ຖຽງກັນ. ເພິ່ນກະເລີຍເວົ້າວ່າ ສາວຕິກລະບໍ່ຢາກເຫັນໜ້າເພິ່ນບໍ ເປັນຫຍັງເວົ້າຈັ່ງຊັ້ນ ວ່າຊັ້ນ. ເພາະວ່າສາວຕິກກະເວົ້າໃນມຸມຂອງສາວຕິກ ຖ້າເປັນອັນຕົວຂອງສາວຕິກເອງ ມີເວລາພັກ 45 ນາທີ ສາວຕິກຊິນັ່ງພັກຜ່ອນສະບາຍຢູ່ບ່ອນເຮັດວຽກ ເພາະວ່າຂີ່ລົດມາກະບໍ່ ກັບມາບ້ານກະແບບວ່າ ກະເຂົ້າໃຈຢູ່ ກັບມາບ້ານກະແຄ່ 1 ນາທີຊີ້ນະ ສາວຕິກກະຄິດວ່າລາວຊິເມື່ອຍຊີ້ນະ ສາວຕິກກະເລີຍຖາມໄປແບບນັ້ນ. ແຕ່ວ່າສາວຕິກຖາມແບບນັ້ນ ເພິ່ນລະເວົ້າແບບນ້ອຍໃຈ ຄືນ້ອຍໃຈ ສາວຕິກກະເລີຍວ່າ ໂອເຄ ຖ້າເຈົ້າຢາກກັບກະກັບ. ຕັ້ງແຕ່ນັ້ນມາເພິ່ນກະກັບມາທຸກມື້ ເພາະວ່າ 45 ນາທີ ທຸກຄົນຕ້ອງໄດ້ປ່ຽນເສື້ອຜ້າແດ່ຊີ້ນະ ຕ້ອງປ່ຽນເສື້ອຜ້າ ເພາະວ່າອັນ ເຂົາບໍ່ມີສິດອັນໃສ່ຢູນິຟອມອອກມານອກຊີ້ນະ ແບບຢູນິຟອມເຮັດວຽກຢູ່ໂຮງໝໍຊີ້ນະ ລາວບໍ່ໄດ້ມີສິດໃສ່ຢູນິຟອມອອກມານອກ. ແຕ່ກະຫັ້ນແຫຼະ ຖ້າລາວ ບໍ່ເມື່ອຍກໍເຮົາ ລາວເຮັດຫຍັງກໍເຮັດ ຫັ້ນນະ ເວົ້າໄປກໍບໍ່ໄດ້ ເພາະວ່າຄວາມຄິດເຮົາບໍ່ຄືກັນ ຈັ່ງຊີ້ນະ. ເພາະວ່າຖ້າສຳລັບສາວຕິກມີເວລາພັກຜ່ອນເທົ່ານັ້ນ ສາວຕິກຊິຂໍເວລາຢູ່ຄົນດຽວບໍ່ມີສຽງ ແຕ່ຫັ້ນແຫຼະ ເຄວິນກັບສາວຕິກມັນກົງກັນຂ້າມເລີຍ ລາວມັກສຽງ.